າ ສະບາຍດີທຸກຄົນເນາະ. ເຮົາກະຊິຂີ່ລົດເລາະເນາະ ໄປຫາທາງເບື້ອງໜ້າເນາະ ວ່າມັນມີພູເນາະ ເບິ່ງຄືຊິງາມເນາະທຸກຄົນ. ໄປຫຼິ້ນເຂດເບື້ອງພູເນາະ. ເຮົາກະບໍ່ເຄີຍໄປເບື້ອງພູເນາະ ດຽວເຮົາຊິຂັບລົດເປັນເທື່ອແລກຄືກັນເນາະ ວ່າມັນຊິມີໝູ່ບ້ານເກົ່າ ຕາມໄດ້ຍິນຂ່າວວ່າ ມີໝູ່ບ້ານເກົ່າເນາະ ຢູ່ເບື້ອງພູເບື້ອງພຸ້ນເນາະ. ດຽວຊິໃຫ້ເບິ່ງເນາະ ໄດ້ຍິນຂ່າວວ່າພູເບື້ອງນັ້ນຊິມີບ້ານເກົ່າເນາະ. ດຽວເຮົາໄປລຸ້ນເບິ່ງນຳກັນວ່າມັນຊິມີບ້ານເກົ່າຫຼືບໍ່. ໂອ້ ຊ່ວງນີ້ ປີນີ້ເຂົາກ່ຽວເຂົ້າແລ້ວໄວເນາະ ແລ້ວໄວກວ່າແຕ່ລະປີ. ຂ້ອຍກໍບໍ່ເຄີຍໄປຄືກັນ ເປັນເທື່ອແລກເນາະ. ເຮົາກໍເລີຍມາອັດຄລິບເນາະ ອັດຄລິບໃຫ້ຜູ້ຊົມຢູ່ທາງໃກ້ທາງໄກເນາະ ໄດ້ເບິ່ງໄດ້ຊົມເນາະ. ຢູ່ບ້ານເຮົາ ບ້ານນອກຊົນນະບົດເນາະ ແຂວງອັດຕະປືເນາະພີ່ນ້ອງ. ເສັ້ນຄ່ອນຂ້າງດີຢູ່ເນາະ. ຍັງມີຄົນບໍ່ທັນແລ້ວກ່ຽວເຂົ້າ. ຂົ້າໄປຢູ່ເທິງເນາະ. ເອີ ອຸດົມສົມບູນເນາະ. ເທື່ອແລກເຮົາຊິມານຳເສັ້ນທາງໂຕນີ້ເນາະ ວ່າມັນຊິໄປຮອດໃສເນາະ ວ່າຊິຂຶ້ນຮອດພູບໍ່ ຫຼືວ່າຈັ່ງໃດ. ດຽວເຮົາໄປຕິດຕາມເບິ່ງນຳກັນເນາະ. ພູເນາະ. ມີສວນໝອກສວນມັນເນາະທຸກຄົນ. ງາມເວີຍ ບ້ານນີ້ເປັນ ຄັນວ່າເປັນບ້ານນີ້ເປັນເອກະລັກເດີ ຍັງເປັນແບບດັ້ງເດີມນະ. ໂອ້ ມີເຮືອນຊານເກົ່າ ໜ້າຈະເປັນບ້ານ. ທົ່ງນາລຽບຕີນພູເນາະ ໂອ້ ໂຄດງາມເລີຍທຸກຄົນ. ຢູ່ພຸ້ນໜ້າຈະເປັນໝູ່ບ້ານເນາະ. ໂອ້ ງາມແຮງອະ ງາມແຮງທຸກຄົນ. ບໍ່ເຄີຍມາຄືກັນເນາະ. ໂອ້ ຖ້າວ່າເພິ່ນເຮັດເປັນບ້ານນີ້ຄືຊິຄັກຢູ່ດອກ. ແຕ່ວ່າໂຕນັ້ນໜ້າຊິເປັນບ້ານເນາະ ໜ້າຊິເປັນບ້ານອີ່ຫຍັງກໍບໍ່ຈັກຄືກັນເນາະ. ງາມແນ່ເນາະ ມີເຮືອນຄົນຫຼາຍຢູ່ເຂດນັ້ນ. ເອົາ ຄລິບນີ້ເຮົາມາຫຼິ້ນເນາະ ເຂດບ້ານເກົ່າ ບ້ານດອນເສືອເກົ່າເນາະ. ແຕ່ວ່າເບື້ອງພຸ້ນໜ້າຊິເປັນບ້ານອື່ນເນາະ ແຕ່ວ່າເຂດນີ້ຂ້ອຍຢູ່ມັນເປັນບ້ານດອນເສືອເນາະ. ງາມແຮງທຸກຄົນ ທຳມະຊາດແບບດັ້ງເດີມເລີຍ. ມີບ້ານເຂດຕີນພູ ແລ້ວກະມີນາ ກາຍບ້ານແມ່ນມີນາເນາະ. ຄັກອີ່ຫຼີ. ປອດ ມາຄັ້ງແລກຄືກັນນະທຸກຄົນ. ງາມແຮງ. ໂອ້ໂທ້ ຄືແບບເຮົາມານີ້ ຄືແບບເຫັນພາບໃນອະດີດເນາະ ແບບສະໄໝຍັງນ້ອຍ. ຖ້າເກີດແບບມີໄກ່ປ່າ ມີໝູປ່າ ມີກວາງ ມີຟານ ໂອ້ຍ ສຸດຍອດເລີຍ. ແບບຄົນສະໄໝແຕ່ກີ້ນະທຸກຄົນເອີຍ. ໂອ້ ດຽວຄລິບນີ້ເຮົາຊິໄປສ່ຳນີ້ກ່ອນເນາະ. ຖ້າວ່າມີຄົນສົນໃຈຢາກເຫັນຢາກເບິ່ງ ຫຼືວ່າມີຄົນເບິ່ງຄລິບນີ້ຫຼາຍຄົນ ກໍຊິໄປຖ່າຍຕໍ່ເນາະ ເພາະວ່າທາງຫຼັງເສັ້ນທາງຍັງຍາວໄກເນາະ. ອີກຢ່າງເຮົາກໍມີວຽກແດ່ມື້ນີ້ເນາະທຸກຄົນເອີຍ. ເຮົາກໍຊິມາຖ່າຍສ່ຳນີ້ກ່ອນ.